ຈົ້າ ສະບາຍດີ, ວິດີໂອນີ້ກໍມາພົບກັບທີມງານນັກສຶກສາຂອງເຮົາຄືເກົ່າ. ສຳລັບວິດີໂອນີ້ແມ່ນເຮົາຈະໄດ້ມາແນະນຳວິທີການດາວໂຫຼດເພງ ຫຼືວ່າດາວໂຫຼດວິດີໂອຈາກຢູທູບ ໂດຍບໍ່ຕ້ອງໃຊ້ໂປຣແກຣມ ຫຼືວ່າແອັບພລິເຄຊັນໃດໆມາຊ່ວຍເລີຍ. ກະຂັ້ນຕອນແລກກະໃຫ້ເຮົາເປີດເວັບຢູທູບຂຶ້ນມາເລີຍເນາະ. ຄືຕົວຢ່າງຄອມຂອງຂ້າພະເຈົ້າກໍໄດ້ເປີດເວັບຢູທູບຂຶ້ນມາ. ກະຂັ້ນຕອນທີສອງ ກະໃຫ້ເຮົາໄປເລືອກວິດີໂອທີ່ເຮົາຈະດາວໂຫຼດ. ຄືຕົວຢ່າງຂ້າພະເຈົ້າຈະເລືອກວິດີໂອນີ້ Tom and Jerry ນີ້ເນາະ. ຂ້າພະເຈົ້າກໍກົດເຂົ້າໄປເລີຍ. ໂອເຄ ພາຍຫຼັງເຮົາກົດເຂົ້າມາແລ້ວ ເຮົາກະຄລິກຂວາ ແລ້ວກະຄັດລອກ URL ຂອງວິດີໂອນີ້ ຫຼືວ່າເປັນພາສາອັງກິດກໍຈະຂຶ້ນວ່າ Copy URL this video ເນາະ. ກະໃຫ້ເຮົາກົດເລືອກເອົາຕົວນີ້ເລີຍ ຄືຄັດລອກໄປ. ຂັ້ນຕອນຕໍ່ໄປບາດນີ້ ກະໃຫ້ເຮົາເປີດແທັບບຣາວເຊີໃໝ່ ກະພິມຄຳວ່າ ytmp3.cc ເອັນເຕີເລີຍເນາະ. ໂອເຄ ມັນກໍຈະຂຶ້ນໜ້າເວັບນີ້ໃຫ້. ໜ້າເວັບນີ້ຄືເປັນໜ້າເວັບທີ່ດາວໂຫຼດເນາະ, ດາວໂຫຼດ ຫຼືວ່າມັນຈະແປງວິດີໂອຈາກຢູທູບນີ້ມາເປັນໄຟລ໌ທີ່ເຮົາຕ້ອງການ, ບໍ່ວ່າຈະເປັນ MP3 MP4 ກໍມີຫຼາຍໆເວັບເນາະໃຫ້ບໍລິການ, ແຕ່ຖ້າເຮົາໄປເສີດໃນໜ້າກູເກີນ ກໍຈະມີຄຳວ່າ YTMP ຫຼືວ່າເຮົາໄປເສີດຄຳວ່າ Convert video from YouTube to MP3 MP4 ມັນກໍຈະຂຶ້ນຫຼາຍ. ແຕ່ສຳລັບວິດີໂອນີ້ຈະຂໍແນະນຳເວັບຕົວນີ້ຕົວດຽວເນາະ. ກະຂັ້ນຕອນຕໍ່ໄປກະໃຫ້ເຮົາວາງ URL ລົງໃສ່ຊ່ອງນີ້ເລີຍເນາະ. ໂອເຄ URL ທີ່ເຮົາກັອບມາກີ້ນີ້ແຫຼະ. ພາຍຫຼັງທີ່ເຮົາວາງແລ້ວກະກົດ Convert ເລີຍ. ລໍຖ້າແປັບໜຶ່ງ. ອັນນີ້ຄື Convert ເປັນ MP3. ຖ້າເຮົາຈະໃຫ້ Convert ເປັນ MP4 ເຮົາກະກົດໃສ່ແທັບ MP4 ແຕ່ນີ້ຄືຈະເປັນ MP3 ເນາະ. ລໍຖ້າ, ຂະນະນີ້ມັນກຳລັງ Convert ວິດີໂອຢູ່. ໂອເຄ ວິດີໂອນີ້ກໍຖືກ Convert ມາເປັນ MP3 ແລ້ວລຽບຮ້ອຍ. ຖ້າເຮົາຊິດາວໂຫຼດເອົາ ເຮົາກໍກົດດາວໂຫຼດເອົາເລີຍ. ບາດນີ້ຊິລອງໄປແປງເປັນ MP4 ລອງເບິ່ງເນາະ, ກໍກົດໃສ່ Home ເໝືອນເດີມ, ກໍຄລິກຂວາ Paste ໃສ່ຄືເກົ່າ, ກໍຄລິກໃສ່ແທັບ MP4 ກໍກົດໃສ່ Convert ຄືເກົ່າ. ເລື່ອງຄວາມໄວຄວາມຊ້ານີ້ແມ່ນຂຶ້ນກັບຄວາມຍາວຂອງວິດີໂອ ແລະກະຄວາມໄວຂອງອິນເຕີເນັດເນາະ. ບາດນີ້ເຮົາກະກົດດາວໂຫຼດເລີຍ. ປຶບ ປິດໄປໂຄສະນານີ້. ຂະນະນີ້ກຳລັງດາວໂຫຼດຢູ່. ກະຖືວ່າດາວໂຫຼດສຳເລັດເນາະ. ບາດນີ້ເຮົາກະລອງ Open Folder ທີ່ວິດີໂອເຮົາຢູ່, ກະຄືວິດີໂອ Tom and Jerry ທີ່ເຮົາໂຫຼດມາກີ້ນີ້. ລອງເປີດລອງເບິ່ງເນາະ. ກະສາມາດເບິ່ງໄດ້ປົກກະຕິເນາະ. ກະສຳລັບທ່ານໃດທີ່ວ່າຕິດຂ້ອງຄາໃຈຈຸດໃດສຳລັບຄລິບວິດີໂອນີ້ ກະສາມາດຄອມເມັນໄດ້ຢູ່ໃຕ້ຄລິບເນາະ. ແຕ່ກະຂໍແນະນຳອີກຢ່າງເນາະ, ແຕ່ຖ້າວ່າຢາກໄດ້ຄວາມແຈ້ງ ເຮົາກະສາມາດປັບໄດ້ຢູ່ນີ້ເນາະ ວ່າຢາກໄດ້ຄວາມແຈ້ງສ່ຳໃດ, ຄຸນນະພາບຂອງວິດີໂອ. ກ່ອນເຮົາຈະກັອບເອົາ URL ແລ້ວໃຫ້ເຮົາປັບຢູ່ນີ້ກ່ອນ ຄວາມລະອຽດຂອງວິດີໂອ. ສຳລັບວິດີໂອນີ້ກະຄົງຕ້ອງຈົບພຽງເທົ່ານີ້ເນາະ. ກະຢ່າລືມຝາກກົດຕິດຕາມ, ຝາກກົດ Subscribe ເພື່ອເປັນກຳລັງໃຈໃຫ້ແກ່ທີມງານນັກສຶກສາ IT ຂອງພວກເຮົາ. ສຳລັບມື້ນີ້ ທາງທີມງານນັກສຶກສາ IT ຂອງພວກເຮົາກໍຄົງຂໍລາທ່ານທັງຫຼາຍໄປກ່ອນ. ຂໍຂອບໃຈ, ສະບາຍດີ.